ພານິດ ຄົນຫຼາຍແທ້ຫຼາຍວ່າ. ຕົ້ມເດີ ຕົ້ມເດີ ເພິ່ງມັນໃໝ່ໆ ເພິ່ງມັນໃໝ່ໆ ງາມໆ ມັນຮ້ອນ. ແມ່ນ ມີການປ່ຽນແປງ ບໍ່ຢູ່ 1 ເດືອນ ສະພາບການມີການປ່ຽນແປງ. ໝາກເບັງໄປບູຊາພະ ບົວ. ໂດຍ ຕະຫຼາດປາກຊັນ. ອອກທາງພຸ້ນເລີຍບໍ? ງາມເດ້ ເອົາແລ້ວ. ອັນນີ້ຢູ່ວັດໂພນສະອາດ ເມືອງປາກຊັນ ແຂວງບໍລິຄຳໄຊ. ໃຫ້ບັນດາພໍ່ແມ່ພີ່ນ້ອງລູກຫຼານເບິດທຸກຜູ້ທຸກຄົນ ໄດ້ມີຄວາມອົບອຸ່ນສະບາຍໃຈ ມາບໍລິຈາກ ມາວັດມາວາ ມາເຮັດທຳບຸນໃຫ້ທານ ກະກວ້າງກະຂວາງ ກະຄືຊິສະບາຍໃຈເນາະ. ອັນນີ້ກະແຜນການວາງໄວ້ກະວ່າຊິໃຫ້ກວ້າງອອກໄປກວ່ານີ້ຢູ່ ຮ່າງຂອງພວກເຮົາກະໄດ້ເນາະ ແຕ່ວ່າປີນີ້ເຮົາມາເບິ່ງແລ້ວກະຖືວ່າຍັງຄັບແຄບຫຼາຍຢູ່ເນາະ ບັນດາພໍ່ແມ່ພີ່ນ້ອງທີ່ມາຮ່ວມພິທີໃນເທື່ອນີ້ ກະຖ້າວ່າຂາດຕົກບົກຜ່ອງອັນໃດກະຂໍໂທດຂໍອະໄພ ພ້ອມກັນບໍລິຈາກເປັນປັດຈຸປັດໄຈໄທຍະທານ ແຕ່ໜ້ອຍໄປຫາຫຼາຍ ເພິ່ນວ່າ ທານແຕ່ໜ້ອຍໄປຫາຫຼາຍ ທານເທົ່າໃດກະໄດ້ ເພິ່ນວ່າໃຈຕັ້ງໝາກທຽນຄຳ ເສນແຫ່ງຫ້ອງເມືອງກວ້າງຝ່າຍນິບພານ ເພິ່ນວ່າ ຜູ້ໃດທຳຊົ່ວຊ້າບາບໃຫຍ່ ໄພມະຫັນມະນີກັນ ຊິລາມລຸກໄລ່ນຳໂຕເຈົ້າ. ຕຳຮ້ານປາກຊັນ ທາງເຂົ້າຍາກ ແຕ່ວ່າຊອກຮ້ານກັນຍາກເຊັ່ນກັນ ຕອນບໍ່ເຫັນ ໃບໄມ້ມັນເລື່ອຍ ໄປ. ຕຳແຊບ. ລືມມາເນັດ.